ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ມື້ນີ້ບ່າວບຸນນຳ ແລະ ສາວນົກເນາະພີ່ນ້ອງ ຈະໄດ້ເດີນທາງໄປທີ່ປະເທດໄທເນາະ ໄປຢ້ຽມຢາມພີ່ນ້ອງ FC ຝັ່ງໄທ. ການເດີນທາງຂອງບ່າວບຸນນຳມື້ນີ້ກໍຈະເດີນຜ່ານຂົວມິດຕະພາບຢູ່ທາງດ່ານນ້ຳເຫືອງເນາະ ຫຼືວ່າດ່ານນາກະເຊັງພີ່ນ້ອງເອີຍ ຕົງໄປທາງຈັງຫວັດເລີຍພຸ້ນແຫຼະພີ່ນ້ອງເນາະ ແລ້ວກໍຜ່ານໄປຈັງຫວັດເພັດຊະບູນພີ່ນ້ອງເອີຍ. ຈະໄປພັກຢູ່ທີ່ ມື້ນີ້ໜ້າຈະໄປພັກຢູ່ທີ່ອຳເພີວັງໂປ່ງເນາະ ຈັງຫວັດເພັດຊະບູນ ແລ້ວກໍມື້ອື່ນກໍຈະໄປພັກຢູ່ທີ່ບ້ານຂອງຍາຍສາຍເນາະ ຢູ່ທາງບ້ານຫີນສອງບໍພີ່ນ້ອງເນາະ ປະມານນັ້ນແຫຼະ ຢູ່ທາງຈັງຫວັດເພັດຊະບູນພີ່ນ້ອງເນາະ. ໃນການເດີນທາງຄັ້ງນີ້ ບ່າວບຸນນຳກໍຈະໄດ້ໄປຊ່ວຍງານວັດຂອງຫຼວງປູ່ເນາະ ບ່າວບຸນນຳກໍເປັນລູກສິດລູກຫາຂອງຫຼວງປູ່ ຢູ່ທາງວັດເຂົາເຂັມທິດພີ່ນ້ອງ. ເຊິ່ງວ່າປີກາຍນີ້ບ່າວບຸນນຳກໍໄດ້ໄປບວດເນາະ ຈຳນວນ 9 ວັນ ເພິ່ນເລີ່ມບວດປີກາຍນີ້ວັນທີ 5 ເນາະ ເປັນວັນທີ 5 ເດືອນທັນວາ ຫຼືວ່າເດືອນ 12 ແລະ ປີນີ້ເພິ່ນຈະເລີ່ມບວດວັນທີ 4 ມື້ນີ້ເປັນວັນທີ 1 ບ່າວບຸນນຳກໍຈະໄດ້ເດີນທາງມຸ່ງໜ້າໄປ ມື້ວັນທີ 3 ເຮົາໄດ້ເຂົ້າໄປວັດເນາະ ແລ້ວກໍໄປຊ່ວຍງານຫຼວງປູ່ ແລ້ວກໍໄປແກ້ບົນພີ່ນ້ອງເອີຍ ເພາະວ່າບ່າວບຸນນຳກໍໄດ້ໄປບົນຫຼາຍໆຢ່າງ ກໍຖືວ່າສຳເລັດ ປະສົບຜົນສຳເລັດທຸກຢ່າງພີ່ນ້ອງ ດັ່ງທີ່ຕັ້ງໃຈເນາະ ແລ້ວກໍເປັນວັດທີ່ສັກສິດພີ່ນ້ອງ. ບ່າວບຸນນຳຈະພາທຸກຄົນໄປເກັບລາຍລະອຽດເບິ່ງ ເພາະວ່າວັດນີ້ເປັນວັດທີ່ບ່າວບຸນນຳກະບໍ່ໜ້າເຊື່ອຈະມີສິ່ງລຶກລັບຫຼາຍໆຢ່າງພີ່ນ້ອງເນາະ ກໍຖືວ່າມີການສະສົມເຄື່ອງຂອງບູຮານ ບໍ່ວ່າຈະເປັນຂອງປະເພນີຊາວລາວຊາວໄທ ແລ້ວກໍແຖວອີສານເນາະ ແລະ ທີ່ສຳຄັນກໍຄືມີໄມ້ກາຍເປັນຫີນພີ່ນ້ອງເອີຍ ປາໂທ້ ລຳບັກໃຫຍ່ພີ່ນ້ອງ ໄມ້ນີ້ແຫຼະພີ່ນ້ອງ ແຕ່ເປັນຫີນ. ດຽວບ່າວບຸນນຳຈະເກັບລາຍລະອຽດໃຫ້ທຸກຄົນໄດ້ເບິ່ງເນາະ. ສ່ວນການເດີນທາງນັ້ນກໍ ມື້ນີ້ກໍຈັກຊິຮອດເຂດໃດກໍເບິ່ງຕົວຈິງພີ່ນ້ອງ ເພາະບ່າວບຸນນຳຍັງຊິໄດ້ໄປລ້າງລົດ ໄປເວົ້າເລື່ອງການກຽມພ້ອມໃນການຂ້າມເນາະ ເພາະວ່າລົດເຮົາກໍໄດ້ບຸກງານຫຼາຍໆມື້ລະ ກໍຖືວ່າອວຍຈະໄດ້ລ້າງລົດ ຖືວ່າ ແລ້ວກໍ FC ຫຼາຍທ່ານເນາະ ທາງຝັ່ງລາວຢາກຂ້າມໄປຝັ່ງໄທ ຢາກຮູ້ວ່າກ່ອນທີ່ເຮົາຈະຂ້າມໄປຝັ່ງໄທໄດ້ ມີຫຍັງແດ່ເນາະ ເຮົາຕ້ອງໄດ້ກຽມຫຍັງແດ່ ນັ້ນກໍຄື ໜຶ່ງ ວ່າເລື່ອງສຸຂະພາບຮ່າງກາຍເຮົາຕ້ອງໃຫ້ແຂງແຮງເນາະພີ່ນ້ອງເນາະ ໃນການຂັບລົດ ເພາະວ່າຂ້າມຝັ່ງນັ້ນກໍຈະເປັນຖະໜົນທີ່ວ່າຫຼາຍເລນ ແລ້ວກະລົດກະຕ້ອງໄດ້ໃຊ້ຄວາມໄວເນາະພີ່ນ້ອງເນາະ ເພາະເສັ້ນທາງສະດວກສະບາຍ ອັນທີໜຶ່ງ. ອັນທີສອງ ວ່າເລື່ອງເອກະສານຂອງລົດເນາະ ເອກະສານຂອງລົດນັ້ນກໍຈະມີພາສະປອດລົດພີ່ນ້ອງເອີຍເນາະ ມີລົດນີ້ກະ ໜຶ່ງ ພາສະປອດລົດເນາະ ສອງ ໃບຂັບຂີ່ ສາມ ກໍຄືລົດຕ້ອງເປັນລົດສາຍເດີມເທົ່ານັ້ນພີ່ນ້ອງເນາະ ລົດທີ່ວ່າບໍ່ໄດ້ຍ້າຍພວງ ລົດທີ່ວ່າມາຈາກສູນເດີມ ເປັນລົດທີ່ວ່າຖືກຕ້ອງທີ່ສຸດພີ່ນ້ອງເນາະ ແລ້ວກໍນອກນັ້ນເຮົາຈະໄດ້ກຽມໃບຂັບຂີ່ ປະກັນໄພລົດນີ້ພີ່ນ້ອງ ທຸກຢ່າງເນາະ ທີ່ວ່າຈະກຽມໃນການເດີນທາງ ແລ້ວກະພາສະປອດຄົນພີ່ນ້ອງເນາະ ມີພາສະປອດລົດ ພາສະປອດຄົນ ມີໃບຂັບຂີ່ ໃບຂັບຂີ່ນີ້ກະເປັນໃບຂັບຂີ່ທີ່ຖືກຕ້ອງເນາະ ບ່າວບຸນນຳກະສາມຫ້ອງ ABC ພີ່ນ້ອງເອີຍເນາະ ABC ກະສາມາດຂັບລົດໃຫຍ່ ລົດລາກໄດ້ພີ່ນ້ອງ ປະມານນັ້ນແຫຼະເນາະ ເພາະວ່າເປັນສາມາດຂ້າມປະເທດໄດ້ນີ້ ຈະມີຫຼາຍໆຢ່າງພີ່ນ້ອງເນາະ ຈັ່ງຊັ້ນແຫຼະພີ່ນ້ອງ ການເດີນທາງນີ້ກໍຈະໄດ້ໄປແວ່ຊື້ຂອງຝາກຂອງຕ້ອນໄວ້ໃຫ້ທາງຍາຍສາຍແດ່ເນາະ ເປັນແມ່ຂອງບ່າວບຸນນຳອີກຄົນ ແລ້ວກໍຈະກຽມຂອງຝາກຂອງຕ້ອນໃຫ້ທາງປູ່ຍ່າ ທາງແມ່ເຈນ ຈິລາ ທ່ານດີເນາະ ກໍຖືວ່າທາງປູ່ທາງຍ່າເພິ່ນຢູ່ບ້ານສວນທັບດີເນາະ. ການເດີນທາງປີນີ້ກໍຈະບໍ່ມີທາງທີມງານເຮົາໄປເນາະ ເພາະວ່າບ່າວສັກຈຶກ ເພິ່ນກໍໄປເປັນ ວ່າເລື່ອງວຽກງານທົວເນາະ ບໍລິສັດທົວຢູ່ທາງແຂວງຫຼວງພະບາງ ເປັນໄກນຳທ່ຽວ ເນຍ ເພິ່ນກໍມີກິດຈະການເປັນຂອງຕົວເອງ. ສ່ວນອ້າຍກີແກ້ວ ເພິ່ນກໍຕິດພາລະກິດເນາະ ເພິ່ນກໍເປັນຂ້າລາຊະການແດ່. ດຽວໄວ້ຕອນຕໍ່ໄປເນາະ ຄ່ອຍວ່າກັນ. ໄປພີ່ນ້ອງເອີຍ ພາບບັນຍາກາດນັ້ນຈະເປັນແບບໃດ ພວກເຮົາເດີນທາງແລ້ວກໍຮ່ວມຮັບຊົມພາບບັນຍາກາດນັ້ນນຳກັນເນາະທ່ານຜູ້ຊົມເນາະ. ຖືວ່າກິນເຂົ້າກິນນ້ຳແລ້ວ ໂອ້ ແມ່ແຊວເພິ່ນກໍມາມ້ຽນຊ່ວຍພີ່ນ້ອງເອີຍເນາະ ມ້ຽນເຄື່ອງອີ່ຫຍັງຕ່າງຊ່ວຍມື້ເຊົ້ານີ້. ມື້ວານນີ້ກໍມາເວົ້າເລື່ອງງົມຂອງຢູ່ຂອງກິນຊ່ວຍ. ຂອບໃຈເດີແມ່ແຊວເດີ. ນີ້ ອັນນີ້ເພິ່ນກໍແບ່ງໄປໃຫ້ຈອມຊາມໜຶ່ງ ແລ້ວກໍໃຫ້ທາງ ແມ່ເຖົ້າໝີ່ຊາມໜຶ່ງ ສ່ວນແມ່ເຖົ້າແພດຫັ້ນເພິ່ນບໍ່ກິນເສັ້ນ ເພິ່ນກິນຊີ້ນຫຍັງເກາະ ຊີ້ນໝູແລ້ວເນາະ. ອ້າຍເຟືອງລົງໄປສົ່ງເປັນທີ່ຮຽບຮ້ອຍ ຕື່ມຈັກໜ່ອຍກະບອກລະ ໃຫ້ເຂົາເຈົ້າຂຶ້ນມາກິນເອງພີ່ນ້ອງເອີຍ. ເດີລີເດີ ຢູ່ເຮືອນຖ້າອ້າຍເດີ. ໂດຍ ເດີແມ່ສ່ຽວເດີ. ຈ້າ ເດີອ້າຍເຟືອງເດີ. ຝາກນຳ ໄປ ແຕ່ເຮົານີ້ກຽມເດີນທາງມື້ນີ້ ເດີ ເດີ. ໂອ້ ເຈົ້າດິນເຈົ້າດອນເອີຍ ເຈົ້າຖິ່ນເຈົ້າທ່ານເອີຍ ປົກປັກຮັກສາການເດີນທາງໃຫ້ຕະຫຼອດປອດໄພເດີເນາະ. ໄປພີ່ນ້ອງ ໄປພົບກັນແຕ່ລະໄລຍະພີ່ນ້ອງເອີຍ ແວະຊື້ຂອງຢູ່ຂອງກິນ ຊື້ປະເພດອັນນີ້ເບຍກໍຊິໄດ້ໄປສົ່ງເພິ່ນກ່ອນ ກໍຊິວ່າເລື່ອງຊື້ຂອງຝາກຂອງຕ້ອນເນາະ ເປັນແອັບເຂົ້າເນາະ ໃຫ້ຍາຍສາຍກ່ອນພີ່ນ້ອງເອີຍ ໃຫ້ແມ່ຂອງບ່າວບຸນນຳຢູ່ທາງນັ້ນພຸ້ນລະເນາະ ຢູ່ທາງບ້ານ ບ້ານຫຍັງກໍພີ່ນ້ອງເອີຍ ຢູ່ຈັງຫວັດເພັດຊະບູນເຮົານະ ບ້ານຫີນຊອງ ອຳເພີວັງໂປ່ງ ຈັງຫວັດເພັດຊະບູນເນາະ ພີ່ນ້ອງເນາະ. ໄປ ເລີ່ມເດີນທາງນີ້ຕອນຈັກໂມງເນາະ? 9 ໂມງກັບ 18 ແຕ່ວ່າເບິ່ງໂທລະສັບດີທີ່ສຸດ ຖືກທີ່ສຸດ 9 ໂມງກັບ 18 ນາທີເນາະ. ອໍ ໄອ້ຂີ້ແກ້ວເພິ່ນກໍແຊັດມາພີ່ນ້ອງເອີຍເນາະ. ໄປ ຈັ່ງຊັ້ນແຫຼະພີ່ນ້ອງເອີຍ ເດີນທາງພົບກັນຕອນຕໍ່ໄປ. ແລ້ວມາພົບກັນເດີ ບ້ານພໍ່ຕ້ອງເຫຼືອງ. ພີ່ນ້ອງເອີຍ ແລ້ວໆມາຮອດຕອນນີ້ ເຮົາກໍເອົາເບຍທີ່ເຫຼືອຈາກງານອ້າຍເຟືອງເມື່ອວານນີ້ມາສົ່ງເນາະ ແລ້ວກໍມາຊຳລະຄ່າທີ່ວ່າກິນງານຂອງອັນອ້າຍເຟືອງນະພີ່ນ້ອງເອີຍເນາະ. ກໍຖືວ່າຖືກຢູ່ເທົ່າໃດເກາະ? 5,050,000. 5,050,000 ພີ່ນ້ອງເອີຍ. ບໍ່ແມ່ນນ້ອຍໆເດ້ ງານອ້າຍເຟືອງນີ້ກໍໄດ້. ເບິ່ງເອົາອັນນີ້ສົ່ງໃຫ້ເຈົ້ານີ້ກ່ອນເນາະ. 5,050,000 ພີ່ນ້ອງເອີຍ. ນີ້ແຫຼະຈຶ່ງສອນໃຫ້ອ້າຍເຟືອງປະຢັດ ເຮັດອັນໃດມັນຕ້ອງໄດ້ໃຊ້ເງິນພີ່ນ້ອງເອີຍ ບໍ່ແມ່ນວ່າຊິງ່າຍໆ ຫຍັງຕ່າງໃດກໍໄດ້. ລ້ານຫ້າສິບ ໜ່ວຍສິບຮ້ອຍພັນ ໜ່ວຍສິບຮ້ອຍພັນ ໝື່ນແສນລ້ານ 5,550,000 ແມ່ນບໍ່? ໂອເຄ ຄິດໃຫ້ໄດ້ ຄິດໃຫ້ໄດ້. ໂອເຄເນາະ ເນາະ ນ້ອງນົກເດ້ ຊິເອົາຫຍັງ? ເອົາແລ້ວ ບວກໃສ່ມັນແລ້ວກໍນ້ອງບວກໃສ່ຕົວ ນີ້. ໂອ້ ໂດຍ ໂດຍ ໂອເຄເດີ ເດີນທາງກ່ອນ. ຂອບໃຈ. ໄປພີ່ນ້ອງເອີຍເນາະ ກຽມເດີນທາງໄປພົບກັນຕອນຕໍ່ໄປ ເພາະວ່າຍັງຈະໄດ້ຊື້ເຄື່ອງໄປຕ້ອນໃຫ້ທາງຍາຍສາຍເຮົາແດ່ເນາະ. ກໍຖືວ່າການເດີນທາງຄັ້ງນີ້ກໍມີຫຼາຍສິ່ງຫຼາຍຢ່າງທີ່ຈະໄດ້ກຽມໄປ ກໍຄືວ່າກຽມຈິດກຽມໃຈພີ່ນ້ອງ ປີໜຶ່ງໄປເທື່ອໜຶ່ງ ກໍຄິດຮອດຄິດເຖິງ FC ຝັ່ງໄທເຮົາເນາະ. ແລ້ວກໍຊິໄດ້ໄປຢາມ ໂດຍສະເພາະກໍຄືທາງເພັດຊະບູນຄືເກົ່າພີ່ນ້ອງເນາະ. ທາງອື່ນບ່າວບຸນນຳກໍບໍ່ໄດ້ໄປເທື່ອ ເພາະວ່າໄປຊຸມນີ້ກໍຊິແມ່ນໄປຊ່ວຍງານບວດຂອງຫຼວງປູ່ເນາະພີ່ນ້ອງເອີຍ. ຈັ່ງຊັ້ນແຫຼະ ຮອດມື້ຮອດຍາມເນາະ ໄປເດີນທາງກັນພີ່ນ້ອງເນາະ. ພີ່ນ້ອງເອີຍ ແລ້ວມາຮອດນີ້ເຮົາກໍຈະມາແວ່ຊື້ອັນ ເພິ່ນເອີ້ນວ່າຫຍັງເກາະ ຂອງຝາກຂອງຕ້ອນ ເປັນທີ່ວ່າຍາຍສາຍເຮົາຢາກໄດ້ເນາະ. ເພິ່ນຢາກໄດ້ແອັບເຂົ້າ ຕິບເຂົ້ານະພີ່ນ້ອງເອີຍເນາະ. ແຕ່ອັນນີ້ກະບໍ່ແມ່ນຍາຍສາຍເປັນຄົນບອກພີ່ນ້ອງເອີຍ ແຕ່ວ່າເປັນບ່າວບຸນນຳຢາກອັນຊື້ຂອງຝາກຂອງຕ້ອນ ບໍ່ຮູ້ແນວຊິຊື້ຫັ້ນນະ ກໍເລີຍຖາມ ໂທຖາມເອື້ອຍລຳໄມເນາະ. ເພິ່ນກໍບອກ ເປັນແອັບເຂົ້າບໍ່ ເປັນຕິບຫຍັງ ແບບຜູ້ເຖົ້າເພິ່ນຢາກໄດ້ຊີ້ນະ ເຮົາກໍເລີຍວ່າຈະໄດ້ໄປຊື້ໄປ. ແລ້ວເງິນເຮົານີ້ ເຮົາຄິດໄລ່ເບິ່ງເງິນຖືກເທົ່າໃດນີ້ ເງິນເຮົາຍັງເທົ່າໃດ? ຍັງຢູ່ 30,000 ເທົ່າໃດກໍເຮົາໄລ່ມາກິນ ເບິ່ງລອງເອົາມາ 30,000 ປາຍ. 30,000 ກັບ 2,000. 32,000. 32,000 ກັບ 500 ກັບ ໂດຍ ກັບ 20 ບາດເນາະ ເພາະວ່າຈະໄປແກ້ບົນຫັ້ນ ຫຼືວ່າໄປທຳບຸນພະເກົ້າອົງ ອົງລະ 3,000 ບາດ 3 9 27 27,000 ຈະເປັນທີ່ວ່າໄປແກ້ນັ້ນເນາະ ໄປແກ້ບົນພີ່ນ້ອງເອີຍ ໄປຊ່ວຍງານບວດຫຼວງປູ່ ເພາະວ່າບ່າວບຸນນຳໄດ້ບົນໄວ້ເນາະ ໄດ້ ຄຳວ່າລາວຄືເອີ້ນວ່າບະຫັ້ນແຫຼະພີ່ນ້ອງເອີຍ ເພາະວ່າໄປແກ້ບະເນາະ ແກ້ບະແກ້ບົນ ເພາະວ່າ 27,000 ພະເກົ້າອົງ ປີນີ້ບ່າວບຸນນຳຈະບໍ່ໄດ້ບວດ ແຕ່ບ່າວບຸນນຳຈະເປັນເຈົ້າພາບຈັດໃນການບວດຫັ້ນເກົ້າອົງພີ່ນ້ອງ. ທຸກໆປີບ່າວບຸນນຳຈະເຮັດແບບນີ້ແຫຼະພີ່ນ້ອງເນາະ. ຖ້າວ່າທຸລະກິດລາບລື່ນ ແລ້ວກະຫຼວງปู่ເພິ່ນໄດ້ເບິ່ງໄດ້ແຍງດີແບບນີ້ ກະຊິແມ່ນທຸກໆປີບ່າວບຸນນຳຈະໄດ້ໄປຂໍເພິ່ງບາລະມີຫຼວງປູ່ຫັ້ນແຫຼະພີ່ນ້ອງເອີຍເນາະ. ໄປ ລໍຖ້າຕື່ມຈັກໜ່ອຍ ເພາະວ່າໂທຫາເຈົ້າຂອງຫັ້ນລະ. ເຈົ້າຂອງເພິ່ນເປັນພະນັກງານແພດຢູ່ໃຕ້ນີ້ແຫຼະ. ແລ້ວວ່າກັນຕໍ່ໄປເນາະພີ່ນ້ອງເນາະ. ເພາະວ່າເງິນນີ້ກະຊິໄດ້ໄປຖອນຕື່ມ ໄປແລກປິ່ນຕື່ມຈັກ 5,000 ບາດພີ່ນ້ອງເອີຍ. ຫ້າເປັນຫົກ ເຈັດ ກະ 7,000 ເຮົາຕິດລົດຕິດລາງກະໜ້າຈະພໍແລ້ວເນາະ. ເພາະນ້ຳມັນອີ່ຫຍັງຕ່າງເຮົາກະຈະຕື່ມຢູ່ລາວກ່ອນພີ່ນ້ອງເອີຍ. ໃນຕອນນີ້ກະນ້ຳມັນກະເຕັມແລ້ວ ກະຊິເພີ່ມຕື່ມ. ພຸ້ນນະ ໄປຮອດຊາຍແດນເຮົາຊິໃສ່ຕື່ມ ມັນເຕັມເລີຍເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍ ວ່າກັນຕໍ່ໄປ. ພີ່ນ້ອງເອີຍ ແລ້ວແຕ່ເຮົາກະແບ່ງເປັນພູດແລ້ວເດ້ພີ່ນ້ອງ. ອັນນີ້ເປັນຂອງຍາຍສາຍເຮົາເນາະ. ມີຕິບເຂົ້າ ມີຕິບເຂົ້າໃຫຍ່ ຕິບເຂົ້ານ້ອຍ ມີຝາປົກ ຫວດ ຢູ່ໃນນີ້ພີ່ນ້ອງເອີຍເນາະ. ເອົາໄວ້ທາງຫຼັງນີ້ເລີຍ ອັນດຽວກັນນີ້ແຫຼະ. ແລະ ອັນນີ້ກໍຄືຂອງຍ່າແມ່ນ້ອຍເນາະ ຫຼືວ່າແມ່ພະນິດາຂອງບ່າວບຸນນຳ. ແລະ ສອງອັນນີ້ກໍຄືທາງປູ່ທາງຍ່າຂອງແມ່ເຈນເນາະ. ນີ້ເອົາຜູ້ລະອັນເລີຍພີ່ນ້ອງເອີຍ ຈັ່ງຊີ້ແຫຼະ. ຖືກຢູ່ 300,000 ປາຍ ມັດໄວ້ຂ້າງຫຼັງເລີຍນີ້. ພີ່ນ້ອງເອີຍ ເດີນທາງຕໍ່ ບາດນີ້ຍັງຊິໄດ້ລ້າງລົດເນາະ. ຊີ້ແຫຼະການເດີນທາງ ມື້ນີ້ຈັກຊິຮອດຫຼືບໍ່ຮອດກະວ່າກັນອີກທີໜຶ່ງພີ່ນ້ອງເອີຍເນາະ. ເພາະວ່າບ່າວບຸນນຳໄດ້ປັກໝຸດໄວ້ທີ່ວັດເຂົາເຂັມທິດ ແລ້ວກໍຈະໄປພັກຢູ່ທີ່ບ້ານແມ່ນ້ອຍເນາະ ຫຼືວ່າຍ່າແມ່ພະນິດາ ສີທອງອ່ອນເນາະ ຢູ່ອຳເພີວັງໂປ່ງ ເພັດຊະບູນພີ່ນ້ອງເອີຍ. ສ່ວນເຮືອນສວນທັບດີນັ້ນ ບ່າວບຸນນຳຈະບໍ່ໄດ້ໄປນອນເນາະ ເພາະວ່າແມ່ເຈນເພິ່ນກໍບໍ່ຢູ່ເນາະ. ເພາະວ່າ ແລ້ວກໍມີຫຼາຍໆບ່ອນທີ່ວ່າບ່າວບຸນນຳຈະໄປ ແຕ່ຕ້ອງໄດ້ແວະເນາະ ແວະເອົາຂອງຝາກຂອງຕ້ອນໃຫ້ປູ່ກັບຍ່າເນາະ ພີ່ນ້ອງເອີຍ. ໄປ ເດີນທາງວ່າກັນຕໍ່ໄປ. ຖືວ່າຕອນນີ້ເນາະ ເຮົາກໍໄດ້ມາເຕີມນ້ຳມັນພີ່ນ້ອງເອີຍ. ຖືວ່າເຕັມຖັງກັນເລີຍເນາະ ເຕັມຖັງ ແລ້ວກໍຍັງຊິໄປລ້າງລົດບາດນີ້ ພີ່ນ້ອງເອີຍ. ໄປ ຮອດເມືອງປາກລາຍກັນແລ້ວ. ໄປແວ່ລ້າງລົດບາດນີ້. ຮ້ານລ້າງລົດເຮົາຈະຢູ່ຕໍ່ໜ້າຫັ້ນພີ່ນ້ອງເອີຍ ພໍດີຢູ່ໃກ້ໆກັນເອງ ແລ້ວກໍໄປຖອນເງິນເນາະ ໄປແຕກເງິນເອົາເປັນເງິນບາດໄປພີ່ນ້ອງເອີຍ. ເພາະພວກເຮົາມີຢູ່ເທົ່າໃດເນາະ 2,000 ບໍ່ ເຫຼືອຈັກ 27,000 ນະ. ໂດຍ 2,000 ທັງໝົດເລີຍ 30,000 ກວ່າ ເທົ່າໃດກໍ 30,000 ກວ່າບາດເນາະ 32,000 ເທົ່າໃດເກາະ ຈັກຮ້ອຍເກາະ 32,500 32,520 ບາດພີ່ນ້ອງເອີຍເນາະ. ເຮົາຈະໄດ້ໄປຖອນເງິນຕື່ມຈັກ 5,000 ມາບວກຕົວເກົ່າກໍເປັນຢູ່ 6-7 ພັນ ສອງຄົນເຮົາເດີນທາງໃນຄັ້ງນີ້ກໍຈະເອົາເງິນຕິດຕົວປະມານ 7,000 ບາດພີ່ນ້ອງເອີຍເນາະ. ນີ້ ຂຶ້ນຫຼັງລົດກ່ອນເດີ. ມັນກໍວ່າ ໂອ້ຍ ທຳໄມວະ ກູຕ້ອງມາອັດທາງເຂົາແບບນີ້ ຈະວ່າແລ້ວເນາະ. ພີ່ນ້ອງເອີຍ ພໍດີເນາະ ພໍດີຮອດບ່ອນລ້າງລົດກັນເລີຍ. ຈະລ້າງແຕ່ພາຍນອກເນາະພີ່ນ້ອງ ເພາະວ່າພາຍໃນກະ ເພາະເຮົາກໍລ້າງມາອາທິດແລ້ວແລ້ວເນາະ. ໄປເບິ່ງ ມີສາກສະບູໄວ້ໃນກ່ອນ. ເຕັມເລີຍ. ບັດນີ້ກໍຊິໄດ້ໄປແຕກເງິນພີ່ນ້ອງເອີຍເນາະ ໄປແຕກເງິນຈຳນວນ 5,000 ບາດ ແລ້ວກໍກຽມເດີນທາງກັນພີ່ນ້ອງເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍ ຄລິບນີ້ບ່າວບຸນນຳກໍຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເນາະພີ່ນ້ອງເນາະ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.